ນ້ອງເອີຍ ກໍໂຊກດີທີ່ວ່າຜູ້ໃຫຍ່ເພິ່ນປູທາງໃຫ້. ແມ່ນ. ຕັ້ງແຕ່ນ້ຳໃນກັບແມ່ບຸນທະວີເພິ່ນຊົດຊ່ອຍລູກເຂົ້າມາເນາະ ຖ້າວ່າອີ່ແມ່ເພິ່ນນັ່ງເບິ່ງກໍໄດ້ ຕັ້ງແຕ່ຊ່ອຍເຮືອນຢູ່ປັດຈຸບັນ. ມາຫາອ້າຍພາມີກັບປ້າແຫຼມກະມີລາງວັນມາມອບໃຫ້ໄດ໋ມື້ນີ້. ລາງວັນອັນໃດ? ໄປເຮັດຫຍັງເນາະ ຄືໄດ້ລາງວັນ? ໄປເຮັດຫຍັງເນາະ ຄືໄດ້ລາງວັນ? ສວນດິນຕິ? ສວນດິນບໍ? ສວນດິນບໍ? ສວນດິນຢູ່ກໍມີລາງວັນ. ໂດຍ ຄ່າສວນດິນນີ້ບໍ່ຈັກ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ມື້ນີ້ກະຢູ່ທີ່ດິນຂອງອ້າຍພາມີພີ້ແຫຼະພີ່ນ້ອງ ຢູ່ເຮືອນພີ້ແຫຼະເນາະ. ມື້ນີ້ກະ ເພາະວ່າເພິ່ນກະມາເຮັດວຽກຢູ່ພີ້ພີ່ນ້ອງເອີຍເນາະ ມາສວນດິນ ເພາະວ່າຊ່າງເພິ່ນກະເອົາກ້ອນອິດຂຶ້ນມາກໍ່ເບິດແຫຼະເນາະ ຍັງບໍ່ຫຼາຍພີ່ນ້ອງ ຍັງໜ້ອຍດຽວໜຶ່ງ ກໍເລີຍວ່າສວນອັນດິນ. ບາດນີ້ກະພໍດີປ້າແຫຼມເພິ່ນກະມາແຕ່ເຊົ້າພຸ້ນແຫຼະພີ່ນ້ອງ ມາແຕ່ເຊົ້າໆເນາະ. ນ້ອງລາຕີນະ ມື້ຄືນນີ້ນະ ເມືອນອນເຮືອນພີ່ນ້ອງ ເປັນຫວັດເນາະພີ່ນ້ອງ ໃຜກະຊ່ວງນີ້ນະ ເພາະວ່າອາກາດນະປ່ຽນ ແບບອອກອັນເດືອນໃໝ່ປີໃໝ່ມາ ເພິ່ນວ່າມີແຕ່ຜູ້ເປັນຫວັດພີ່ນ້ອງເອີຍ ຕາກຝົນ ຕາກນ້ຳໝອກເນາະ ອາກາດກໍປ່ຽນແດ່ພີ່ນ້ອງ ຮັກສາສຸຂະພາບແດ່ເດີເນາະ ເປັນຫວັດເປັນໄອດຸຊ່ວງນີ້ກໍໄດ້. ໂດຍ ຍັງບໍ່ທັນໄດ້ໄປວຽກທາງອື່ນເລີຍພີ່ນ້ອງ ມື້ນີ້ກະມາແຕ່ເຮືອນເນາະ ທາງອ້າຍກະຍັງເຮັດວຽກຕົວເອງຢູ່. ວານນີ້ເພິ່ນໄປມອບເຄື່ອງມອບຂອງໃຫ້ອັນພໍ່ຕູ້ຄູນເນາະ ທັງຜ້າກະຈາດ ແລະກະຕຽງພີ່ນ້ອງ ຫາກະຊື້ວານນີ້ເນາະ ກະເລີຍວ່າຍັງບໍ່ທັນໄດ້ໄປລົງມືເຮັດເລີຍ ມີແຕ່ຊິໄປແທກ ຫຼືວ່າອັນຂຸດຂຸມອີ່ຫຍັງໄວ້ຫັ້ນແຫຼະພີ່ນ້ອງ ຖ້າບໍ່ທັນເຮັດກະເນາະ ເຮັດໄປເທື່ອລະຢ່າງ. ເຮົາກະຢ້ານພໍ່ເຖົ້າເພິ່ນເມື່ອຍແດ່ພີ່ນ້ອງ ເພາະວ່າວານນີ້ຫາກະກອງໄມ້ ມື້ນີ້ນະ ພາມາລຸຍງານແຫຼະ. ໂດຍ ແຕ່ວ່າເພິ່ນວ່າບໍ່ເມື່ອຍພີ່ນ້ອງ ພໍເຮັດໄດ້ເນາະ. ໂດຍ ຈັ່ງໃດກະມີແຕ່ວ່ານ້ອງລາຕີກະມີລາງວັນມາມອບໃຫ້ທັງອ້າຍພາມີກັບປ້າແຫຼມໄດ໋ພີ່ນ້ອງເນາະ. ສ່ວນຫຼາຍກະເພິ່ນກະມີແຕ່ຊິມອບໃຫ້ຜູ້ອື່ນພີ່ນ້ອງເອີຍເນາະ ມອບໃຫ້ຊ່ອຍເຫຼືອຜູ້ອື່ນ. ໂດຍ ດົນໆເທື່ອພີ່ນ້ອງເອີຍເນາະ ກະມີທັງແມ່ໃຈດີໃຈບຸນເພິ່ນທີ່ວ່າມອບໃຫ້ທາງອ້າຍທົງ ແລ້ວກະຫຼາຍໆຄົນຫັ້ນແຫຼະພີ່ນ້ອງ ຢູ່ທາງເຕົາຖ່ານວານນີ້ເນາະ ຂາດເຫຼືອແຕ່ພໍ່ຕູ້ຄູນ ເພິ່ນວ່າພີ່ນ້ອງ FC ກະຄອມເມັນຢູ່ ພໍ່ຕູ້ຄູນນີ້ຄືຜູ້ໃຫຍ່ໃຈດີໃຈບຸນ ເພິ່ນກະຊ່ອຍກະຕູບ ເຮັດກະຕູບອີ່ຫຍັງໃຫ້ຫັ້ນແຫຼະພີ່ນ້ອງ ຊື້ຕອກຊື້ຕຽງອີ່ຫຍັງເນາະ ເພິ່ນກະໄດ້ຄືກັນເດີພີ່ນ້ອງ. ໂດຍ ກະດີໃຈນຳເພິ່ນເນາະ ຊ່ອຍກັນ ເຖິງຊິບໍ່ເປັນເງິນກະທີ່ຢູ່ທີ່ເຊົາພີ່ນ້ອງເອີຍເນາະ ກະດີໃຈນຳຫັ້ນແຫຼະ. ໂດຍ ກະພໍດີແມ່ໃຈດີເພິ່ນກະມອບໃຫ້ທັງອ້າຍພາມີກັບປ້າແຫຼມຄືກັນພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ເອົາມາໃຫ້ເພິ່ນພີ່ນ້ອງເອີຍ. ໂດຍ ມີແຕ່ວ່າຈັ່ງໃດມື້ນີ້ນ້ອງລາຕີກະຊິມາມອບໃຫ້ທາງອ້າຍພາມີກັບປ້າແຫຼມພີ່ນ້ອງເນາະ. ຈັ່ງໃດກະຂໍຂອບຄຸນຂອບຄຸນທາງແມ່ໃຈດີເພິ່ນຫຼາຍໆເດີພີ່ນ້ອງເອີຍເນາະ ທີ່ວ່າຝາກມາໃຫ້ລູກໆເນາະ. ສຳລັບພວກເຮົາກໍຖືວ່າຫຼາຍແລ້ວພີ່ນ້ອງເອີຍ ຫາເພື່ອຊິໄດ້ເນາະ ເດືອນໜຶ່ງກະ ໂດຍ ບຸກບືນພີ່ນ້ອງເອີຍ ເພື່ອຊິໄດ້ສ່ຳນີ້ກະບໍ່ແມ່ນເລື່ອງງ່າຍໆ. ສຳລັບເຮົາກະເຮັດທຸກຢ່າງເນາະ ຄືເຫັນ ຈົນບໍ່ມີເວລາພີ່ນ້ອງເອີຍ ຈົນບໍ່ມີເວລາເຮັດແບບໃນເຮືອນຫັ້ນນະ ມີແຕ່ໄປທາງອື່ນ ກະບຸກບືນຫັ້ນແຫຼະ ເພື່ອຊິໄດ້ເນາະ. ຈັ່ງໃດກະດີໃຈພີ່ນ້ອງເອີຍ ແລ້ວກະມີທາງແມ່ໝາຍເນາະ ກັບພໍ່ລາເພິ່ນ ເພິ່ນກະສົມທົບຊ່ອຍເຮືອນພໍ່ຕູ້ຄູນພີ່ນ້ອງເອີຍ ໃຫ້ນ້ອງລາຕີຊື້ຂອງຢູ່ຂອງກິນມາກິນນຳກັນຫັ້ນແຫຼະພີ່ນ້ອງເນາະ ຍາມທ່ຽງ. ຖ້າວ່າລົງມືເຮັດຫຼາຍມື້ນີ້ກະຊິຊື້ເລີຍ ຖ້າວ່າເຮົາຂຸດແບບເລັກໆນ້ອຍໆກ່ອນ ກະມື້ອື່ນພຸ້ນແຫຼະເນາະ ເຮັດຫຼາຍໆ ແລ້ວກະຈັ່ງຊື້ມາສູ່ກັນກິນພີ່ນ້ອງເອີຍ ຊື້ນ້ຳ ຊື້ຂອງຢູ່ຂອງກິນສຸກຫັ້ນແຫຼະເນາະ. ເພິ່ນກະຢາກສົມທົບຊ່ອຍເພິ່ນວ່າ ເພາະວ່າຖາມອ້າຍພາມີເພິ່ນແລ້ວວ່າ ອັນ ຄືວ່າພໍແລ້ວເນາະ ດຽວຊິຖາມເພິ່ນໃໝ່ພີ່ນ້ອງເອີຍ. ໂດຍ ຈັ່ງໃດກະດຽວຊິໄປຫາເພິ່ນກ່ອນ ເພິ່ນເຮັດວຽກຢູ່ເນາະ. ໂດຍ ຈັ່ງໃດກະໄປຫາປ້າແຫຼມກັບອ້າຍພາມີກ່ອນພີ່ນ້ອງບາດນີ້. ໂດຍ ພີ່ນ້ອງ ເປີດພາບບັນຍາກາດມາກະ ປ້າເນາະ ໂອ້ ທາງພຸ້ນກະເພິ່ນກະເຮັດເຮືອນທຸກມື້ເລີຍພີ່ນ້ອງເອີຍ. ແຖວນີ້ກະເລີ່ມເປັນໝູ່ບ້ານໃຫຍ່ແລ້ວເນາະ ບໍ່ໄດ້ງຽບເຫງົາແລ້ວບາດນີ້ກະ ຄວັນທວນໆຢູ່ພີ່ນ້ອງ ເຮັດຢູ່ເຮັດກິນຢູ່ພີ້ເນາະ ກິນເຂົ້າ. ເພິ່ນກະເຮັດແຕ່ວານນີ້ແຫຼະເນາະ ພາກັນສວນດິນໃຫ້ມັນພຽງກັນພີ່ນ້ອງເອີຍ ປັບໜ້າດິນ ເພາະວ່າສັ່ງມາແຕ່ດົນແຫຼະເນາະ ສັ່ງມາແຕ່ດົນແລ້ວ ພໍດີຊ່າງເພິ່ນຍັງບໍ່ທັນເຮັດວຽກແລ້ວຫັ້ນນະ ກໍເລີຍວ່າຍັງບໍ່ທັນໄດ້ອັນສວນ. ມັນກໍຍັງບໍ່ຢາກອັນແປ້ນປານໃດໄດ໋ພີ່ນ້ອງເອີຍເນາະ ຢາກຮົກໆໜ້ອຍໜຶ່ງ. ຊ່າງເພິ່ນກໍມາຢູ່ໄດ໋ມື້ນີ້ນະ ເພິ່ນກໍເຮັດໄປເທື່ອລະຂັ້ນຕອນ ກໍສ່ຳເຮົາມີຫັ້ນແຫຼະພີ່ນ້ອງ ເຮັດໄປເທື່ອລະໜ້ອຍເນາະ. ອັນນີ້ກໍສັ່ງດິນຊາຍມາ ສັ່ງຊາຍມາແລ້ວເນາະ. ໂອ້ ແມ່ຊາຍ ລົດໃຫຍ່ນີ້ກໍຊິລາຄາສູງພີ່ນ້ອງ ລົດນ້ອຍກໍ ຖ້າມີແຕ່ຊາຍນີ້ກໍຄືຊິລາຄາຫຼຸດລົງບໍ່ ຫຼືວ່າຈັ່ງໃດເນາະ ທາງພີ້ກໍໄດ້. ແຕ່ວ່າແນວລະເຄິ່ງນີ້ກໍເປັນລ້ານກວ່າພຸ້ນແຫຼະພີ່ນ້ອງ 2,000 ບາດ 2,000 ປາຍ ປູກຈັກທາງບ້ານເຮົານີ້ກະ. ໂອ້ ທາງໃນກະ ເພິ່ນເຮັດທາງນອກທາງໃນພີ່ນ້ອງ ທາງໃນແລ້ວກໍມາທາງນອກບາດນີ້ ເພິ່ນເທພື້ນເນາະ ອັນນີ້ກະເທພື້ນໄວ້. ຕິດໂຕ ມາແລ້ວເພິ່ນກໍພາກັນສວນດິນ. ທາງນີ້ກໍເກັບກວາດໄວ້ສ່ຳນີ້ກ່ອນພີ່ນ້ອງ ຖ້າແລ້ວແລ້ວເຮົາຈັ່ງແປງອີ່ຫຍັງໃໝ່ເນາະ ຍັງບໍ່ທັນແລ້ວທຸກຢ່າງ ກໍເລີຍວ່າເກັບກວາດໄວ້ສ່ຳນີ້ກ່ອນ. ທາງນອກກໍຍັງແຕ່ໂບກແຫຼະພີ່ນ້ອງ ບາດນີ້ ສວນດິນ. ລົມແຮງພີ່ນ້ອງ ໂອ້ ທາງອ້າຍພາມີ ສະບາຍດີ ໂອ້ ປ້າແຫຼມກໍມາແຕ່ເຊົ້າແຮງພີ່ນ້ອງມື້ນີ້. ສະບາຍດີເດີພີ່ນ້ອງເດີ ສວນທີ່ດິນພີ່ນ້ອງເອີຍ. ໂດຍ ຍາມເວລາເຮັດປ້າພາມີກໍໄດ້ ສວນດິນໃຫ້ປັບໜ້າດິນເນາະ. ຄືນນີ້ນອນພີ້ພີ່ນ້ອງ. ແມ່ນ ເພິ່ນມານອນພີ້ເນາະຄືນນີ້. ໂດຍ ນອນຊາດິນ ຄື 11 ໂມງກວ່າພີ່ນ້ອງເອີຍ ຄືນນີ້ຮະ. ພໍດີເບິດດິນ ມາຕອນເຊົ້າອີກພີ່ນ້ອງບາດນີ້. ລຸຍຕອນເຊົ້າ ກໍຈັກຊິອັນນັ້ນນີ້ເດີພີ່ນ້ອງເດີ. ຍັງບໍ່ທັນລ້າງຮອດໜ້າວ່າຈັກເນາະ. ແມ່ນ ວຽກຕ້ອງມາກ່ອນ. ແມ່ນ ໜ້າຕາໄວ້ທີຫຼັງພີ່ນ້ອງ. ຄືກັນ ຄືນນີ້ກໍກໍ່ອັນນັ້ນຈົນ ເດິກ ວ່າກໍ່ຈົນເດິກເລີຍເນາະ. ຍັງໄປກໍ່ ແຕ່ເງິນກ່ອຍປູນແລ້ວກໍປະ ເບິດບໍ່ບັດນີ້ປູນນະ ເບິດບໍ່? ເບິດ. ທາງນັ້ນກໍຄົງພີ່ນ້ອງເອີຍ ເຊົ້າມາກໍກ່ອຍພຽງພໍ ແລ້ວກໍຈັກໜ້ອຍເພິ່ນກໍນອນ ມັນກໍເລີຍອອກມາ. ເຮົາຍາກເວລາເຮັດວຽກເຮົາເອງກ່ອນພີ່ນ້ອງ. ແມ່ນ ເຮົາກໍເຮັດທາງນີ້ກ່ອນ ເພາະວ່າທາງນັ້ນກໍຫາກໍສັ່ງເຄື່ອງມາວານນີ້ເນາະ ສັ່ງເຄື່ອງມາໄວ້ພີ່ນ້ອງ ມາສວນດິນ. ເບິດອັນນີ້ພີ່ນ້ອງເອີຍ. ຍັງກອງໜຶ່ງ ຕົວນັ້ນນະ ເອົາໄວ້ເຮັດຫຍັງ ປູກຜັກຫວາ? ເອີ ກໍຄືເປັນດິນຄົນລະສີ ຄົນລະສີ ເອົາໄວ້ປູກແມ່ນະຮະ. ເອີ ຢ້ານຝົນຕົກພີ່ນ້ອງເອີຍ. ແມ່ນ ເພາະວ່າຝົນຕົກ ຢ້ານຊິແມ່ນ ຢ້ານວຽກ ຢ້ານເວລາກ່ອນ ເພື່ອຊິໄດ້ມາເຮັດເນາະ. ແມ່ນ. ໂດຍ. ຢູ່ໃນ ມື້ນີ້ຊ່າງເພິ່ນກໍມາບໍ່? ມື້ນີ້ຊ່າງເພິ່ນມາອັນ ຫຼ່ຽມເສົາ. ໂອ້ ເພິ່ນມາເຮັດຫຼ່ຽມເສົາທາງໜ້າ ເພິ່ນຊິສາບພີ່ນ້ອງ. ແມ່ນ ເລີ່ມແລ້ວບັດນີ້ ໂບກ ທາງບ້ານເຮົາກໍໂບກເນາະ ທາງຝັ່ງໄທເພິ່ນຊິເອີ້ນວ່າສາບ. ເພິ່ນກໍເຮັດໄປເທື່ອລະຂັ້ນຕອນຫັ້ນແຫຼະພີ່ນ້ອງ ເພິ່ນມາກໍໄດ້. ທໍ່ຫ້ອງນ້ຳກໍສັ່ງມາແຕ່ມື້ກ່ອນພຸ້ນແຫຼະ ສັ່ງມາໄວ້ກ່ອນເນາະ. ມື້ນີ້ເທວບໍ່ໄດ້ມານຳເນາະ ມື້ນີ້ເນາະ. ແມ່ນ ມີແຕ່ຜູ້ເປັນຫວັດນະ. ລົມຈະໄດ້ພີ່ນ້ອງ ປີນະ ກໍຊິໄດ້ຍິນສຽງລົມ. ລົມໄປເດ້ເນາະ. ແມ່ນ ລົມແຮງພີ່ນ້ອງມື້ນີ້. ເດ້ ເພິ່ນໄປສວນດິນ ທາງພີ້ກໍຍັງເດ້. ແມ່ນ ເພິ່ນຍັງຊິໃຊ້ວຽກຢູ່ດອກພີ່ນ້ອງ ອັນນີ້ກະໄດ້ແລ້ວ ແລ້ວກະໄວ້ເຮັດບ່ອນປູກຜັກເນາະ. ເອົາອັນກ້ອນອິດເຮັດກະງາມໄດ໋ ປ້າແຫຼມເພິ່ນສວນເອົາ ຢູ່ລໍ. ພໍກ່ອນເນາະ. ບໍ່ໄດ້ຍິນມັນລົມເນາະ. ແມ່ນ ລົມໄດ໋ ມື້ນີ້ນັ່ງຢູ່ນີ້ເລີຍບໍ? ນັ່ງຢູ່ນີ້ແຫຼະ ນີ້ແຫຼະນີ້ ຕ້ອງລຸຍງານຄືເກົ່າ. ຕາດີ ຕາດີເຮົາມາສຸດ ຊ່ວຍໜ້າເລີຍໄດ໋ເຈົ້ານີ້ນະ. ເບິ່ງພີ່ນ້ອງເອີຍ ບຸກ ນີ້ແນ່ມືນະ ລາຍປູນລາຍນະ ມັນແຕກ ມັນນີ້ມັນ ແມ່ນ ໃສ່ສົບມືຢູ່ໄດ໋ນີ້ນະ. ອັນນີ້ຊາຍກໍ່ເນາະ ຜູ້ນີ້ເນາະ. ໂດຍ. ພະແຫຼມນີ້ ກໍ່ຈົນຄ່ຳພີ່ນ້ອງ ວານນີ້ກະ 6 ໂມງ ບໍ່ ສອງດອງນີ້ເນາະ. ແມ່ນແຫຼະ. ຊ່ວງນີ້ກະແບບໜ້າຕາກະຍັງບໍ່ຢາກອັນນັ້ນປານໃດແດ່ພີ່ນ້ອງ ເພາະວ່າລຸຍວຽກເນາະ ກະບໍ່ໄດ້ຄ່ອຍຮັກສາຕົວເອງວ່າແລ້ວກະ ກະລຸຍວຽກຫຼາຍພີ່ນ້ອງ. ແມ່ນ ເຮັດວຽກຕົວເອງແດ່ ແລ້ວກະເຮັດວຽກເພິ່ນນຳຫັ້ນແຫຼະ ລວມໆກັນ. ຈັ່ງໃດກໍຝາກແມ່ໆ FC ເອື້ອຍອ້າຍເປັນກຳລັງໃຈໃຫ້ຊຸມເຮົາແດ່. ແມ່ນພີ່ນ້ອງ ກະ ພາກັນສູ້ອີ່ຫຼີພີ່ນ້ອງ ເຮັດເອງເນາະ ສະແຫຼມເນາະ. ເອງ ຢູ່ເຮືອນເຮັດເອງ ຄັນບໍ່ເຮັດກໍບໍ່ແລ້ວ. ອັນນີ້ກໍເປັນຊ່າງກໍ່ບໍ່ນີ້ຮະ? ຈະເຮັດຕອນແລງ. ຊ່າງກໍ່ແລ້ວພຸ້ນນະ. ເຊົ້າ ຊ່າງກໍ່. ຮອດໃສແລ້ວ ຫົວ ແຕ່ເຮົາກໍບໍ່ໄດ້ໄປໃກ້ເລີຍ. ໂອ້ ໄດ້ຫຼາຍເລີຍເນາະ. ເດືອນແລ້ວ ຄັນເພິ່ນມາ ຂ້າງໜຶ່ງ. ມື້ນີ້ພໍ່ອ້າຍເທບກໍກໍ່. ເພິ່ນພັກວຽກເນາະມື້ນີ້ເນາະ. ມາຕອນເຊົ້າ ເຊົ້ານີ້ກໍຢາກນອນຢູ່ ຫາກອົດກໍ່ສະກ່ອນຫັ້ນນະ ແລ້ວຢາກນອນ ໃຫ້ມັນໄດ້ໄປຈັກລ່ອງ ມາແຈ້ງແລ້ວ ເຊົ້ານີ້ເພິ່ນກໍກໍ່ສະກ່ອນ. ໄດ້ຈັກຫ້ອງໜຶ່ງສອງຫ້ອງຈັ່ງ ຫີນບລັອກກໍຜະລິດເອງພີ່ນ້ອງເອີຍ ດອງຂ້ອຍນະ. ແມ່ນ. ໄດ້ຈັກກ້ອນເລີຍ ລວມເບິດ. ແລ້ວເບິດຫັ້ນ. ແລ້ວເບິດແລ້ວເນາະ. ຢຸດແລ້ວແມ່ນບໍ່? ຢຸດແລ້ວ ໄດ້ ຢຸດແຕ່ດົນແລ້ວ. 1,700 ນີ້ແຫຼະ. ໂພດພີ່ນ້ອງເອີຍ. ເພາະວ່າ ແມ່ນ. ມັນກໍຍັງບໍ່ທັນພໍດອກ ເລີຍຈັ່ງຕີໃສ່ໃໝ່ ເພາະວ່າ ຫຼາຍອີ່ຫຼີບໍ່ ຮາງເຈົ້ານະ ຮາງຕີເຈົ້ານະ? ອັນດຽວ. ຈັກໂລ ພວກໜັກນະ? ລາງມັນນະ 8 ໂລ ແລ້ວໄປບວກໃສ່ດິນບລັອກທີ່ເອົາເຂົ້າໄປຫັ້ນກໍປະມານ 15 ໂລ ດິນບລັອກກ້ອນໜຶ່ງ 6-7 ໂລເລີຍ. ຄວາມອັນນັ້ນເນາະ ແຂງແຮງເນາະ. ທາງໜ້ານີ້ຊິກໍ່ຂຶ້ນແຕ່ສີ່ກ້ອນ ຊິໃສ່ເຫຼັກເອົາ ທາງໜ້າປະຕູໃຫຍ່. ອົດທົນບໍ່ ແຫຼມ. ກໍເລີຍຈົງໄວ້ກ່ອນ. ອົດທົນແລ້ວເນາະ ເພື່ອຈະໄດ້ ອົດທົນຫັ້ນແຫຼະ ຍ້ອນໃຫ້ເຈັບ. ຢ່າໃຫ້ລູກເປັນລູກນ້ອຍຊ້ຳເນາະ. ແມ່ນ. ລູກນ້ອຍ ແລ້ວກະຄືສົມມຸດວ່າເພິ່ນຊ່ອຍມາ ຄືແມ່ບຸນທະວີເພິ່ນຊ່ອຍມາກະ ເຮົາກະເອົາເຫື່ອແຮງເຮັດເອົາ ຄັນຊື້ເພິ່ນກະແຮງແພງແຫຼະ. ສົມມຸດ ແມ່ນ 2,000 ກ້ອນກະ 9 ລ້ານປາຍແລ້ວ. 9 ລ້ານ ເຮົານີ້ຮະ 9 ລ້ານ. ເພື່ອຊິໄດ້ເນາະ. ສົມມຸດເທຄານກະໝູ່ໄລ່ເອົາ ຫັ້ນກະບໍ່ໄດ້ງ່າຍເດ້ຫະ ອັນນີ້ເທເອົາເອງນະ ເບິດປູນນະ 18 ສອບເບິດຫັ້ນ. ແຕ່ວ່າຍູ້ເຮັດນະຈົນເດິກ. ໃສ່ໂຄມບໍ່? ໃສ່ໂຄມເຍືອງເອົາ. ຍູ້ເຮັດ ຊ່ວງນັ້ນພໍ່ລາວກໍມາມັດຊ່ອຍເດ້ ມັດເຫຼັກຊ່ອຍ ແລ້ວກໍ ເພິ່ນມາດົນເຕີບ ອາໄສວ່າໄວແດ່. ແມ່ນ. ໄມ້ແປ້ນກໍອາໄສວ່າຖອດມື້ລະສອງເທື່ອໄປຈັ່ງໄວນະ ຍ້າຍໄປເລື້ອຍໆ ຈົນຄ່ຳ ບາງມື້ກໍແຕ່ເຊົ້າ. ບັດນີ້ມາຍົກກໍ່ແລ້ວບັດນີ້. ແມ່ນ. ຮອດໃສແລ້ວກໍ່ ຮອດຂ້າງນັ້ນແລ້ວບໍ່? ຮອດທາງຂ້າງທາງນັ້ນຫຼາຍເຕີບ. ສູ້ໄປແລ້ວ ດອງເຮັດຈັ່ງໃດເນາະ. ໂດຍ. ອົດທົນແຫຼະ ທັງພີ່ກັບພີ່ນ້ອງເອີຍເນາະ. ແມ່ນ. ຍາດໄປຖ່າຍຄລິບແດ່ ບາງທີກໍໄດ້ ບັດນີ້ຫາຍາດມາຊວນຫັ້ນຊວນນີ້ ເບິ່ງສ້າງເຮືອນແມ່ບິ້ງພໍ່ເພັດແດ່. ໂດຍ. ທາງເພິ່ນກໍຈັກໄປຮອດໃສແລ້ວເນາະ ສ້າງເພິ່ນເຮັດ. ທາງນີ້ກໍຊ່າງເພິ່ນໃຫ້ສັ່ງເຫຼັກນີ້ນະ ແລ້ວກໍວ່າອັນ ຊິຊື້ດິນມາໃສ່ແດ່. ໂດຍ. ທາງພຸ້ນກໍຊິອອກໄປເຮືອນປະຕູຄູນ. ອໍ ອັນຖົມອັນນີ້ບໍ່? ແມ່ນ. ຖົມກ່ອນເນາະ. ໃນເຮືອນ ຄືເຮືອນເຮົານີ້ແຫຼະລະ. ໂດຍ. ຖົມທາງພື້ນ. ເອົາດິນເຂົ້າໃນເຮືອນ. ແມ່ນ. ແລ້ວກໍຖົມທາງນອກມັນໃຫ້ມັນພຽງຫັ້ນນະ ພີ່ນ້ອງເອີຍ. ເປັນເອົາດິນຊາຍບໍ່ ຫຼືດິນ? ດິນເຮົາທຳມະດາ. ດິນແບບນີ້ກໍຄັກ ຖ້າມີເນາະ. ລົດ 350,000. ແມ່ນ ຄັກຢູ່ໄດ໋ພີ່ນ້ອງ. ມັນກໍໄວຫັ້ນນະ. ແມ່ນ. ເພື່ອຊິໄປຈ້າງຄົນຕັກມັນກໍບໍ່ແມ່ນໜ້ອຍ. ແມ່ນ ແລ້ວກໍຊິເສຍຫຼາຍກວ່າລົດອີກແຫຼະ. ແລ້ວກໍປັບໜ້າດິນທາງນອກອີກໃຫ້ມັນພຽງ ເພາະວ່າດິນແມ່ຫັ້ນມັນຕ່ຳ. ໂດຍ. ບັດນີ້ຫາແລ່ນມາອັນນີ້ອີກພີ່ນ້ອງເອີຍ ມາສວນດິນເຈົ້າຂອງນຳ. ໂດຍ. ຄັນບໍ່ເຮັດພະຍາດຝົນຕົກເຮົານະ ເອີແຫຼມເອີຍ ເຫັນບໍ່ ຈັ່ງບໍ່ໄດ້ໄປຊ່ອຍເຈົ້າ. ຖ້າຝົນຕົກແລ້ວມັນໜຽວແລ້ວມັນກໍຍາກເນາະ ເວລາເຮົາສວນ. ມັນກໍ່ໃຫ້ກໍກໍ່ບໍ່ເປັນ ເພິ່ນວ່າຈັກ ເຮົາກໍບໍ່ເປັນ. ແມ່ນ ເຂົາເພິ່ນນ້ອງໆບໍ່ເປັນ ແລ້ວກໍຢ່າວ່າ ເພາະວ່າ ແມ່ນ ຄັນຄົນປູນມັນກໍບໍ່ຍາກ. ມີແຕ່ໄອ້ເກັ່ງຫັ້ນແຫຼະເປັນ ແຕ່ເພິ່ນຍັງບໍ່ທັນວ່າງ. ນ້ອງຊາຍເພິ່ນກໍຍັງຄາ ເປັນຢູ່ ເພາະວ່າພໍເຮັດໄດ້ເນາະ ເວົ້າແລ້ວກໍ ແມ່ນ ກໍບໍ່ແມ່ນວ່າເກັ່ງດອກ. ຍາດໄປທາງນັ້ນທາງນີ້ແຫຼະພີ່ນ້ອງ ເຮັດຈັ່ງໃດເຮົາກໍຢາກຊ່ອຍເນາະ. ທາງພຸ້ນກໍຊິອອກໄປຫາປະຕູຄູນອີກລະຕິເອີຍ. ກໍດີໃຈນຳເພິ່ນພີ່ນ້ອງເອີຍ ທີ່ວ່າມີຜູ້ໃຫຍ່ປຸກໃຫ້ເນາະ ພໍໄດ້ຢູ່ນອນເຝົ້າຖ່ານ ພີ່ນ້ອງກໍບໍ່ໄດ້ ຢູ່ ຍາມວ່າຍາມບໍ່ໄດ້ເຮັດໄຮ່ເຮັດນາ ກໍພໍລາວມາ ຄຳລາວມາຄົບປີເນາະ. ແມ່ນ. ມາແຕ່ລະປີພັດເຫັນນອນຢູ່ໃນລົດໄຖ ເຮົາແຫຼະພີ່ນ້ອງ ມຸງນອນ ນອນໃນຂີ້ດິນຂີ້ດອນ ລາວກໍນອນ. ແມ່ນ ສູ້ໄປຫັ້ນແຫຼະ. ເປັນຈັ່ງໃດບັດນີ້ ທາງເຮືອນຮອດໃສແລ້ວບັດນີ້? ເຮືອນເຮົາກະເລື້ອຍໆລະຕິເອີຍ. ໂດຍ ຍັງບໍ່ຮູ້ຊ້ຳພີ່ນ້ອງເອີຍ. ເຮັດໄປພີ່ນ້ອງເອີຍ ເພາະວ່າຄ່ອຍເຮັດຄ່ອຍໄປ. ແມ່ນ. ເຮັດໄປສ່ຳມີຕາມກຳລັງເຮົາພີ່ນ້ອງເອີຍ ດີກວ່າເຮົາບໍ່ລົງມືທາງນີ້ກໍໄດ້. ແມ່ນ ແນວວ່ານົກນ້ອຍກຳລັງເຮັດຮັງເນາະ. ໂດຍ. ສານໄປສອນໄປແຫຼະເນາະ. ແມ່ນ. ນີ້ກໍຫຼາຍທ່ານເນາະ ເພິ່ນຊ່ອຍເຂົ້າມາພີ່ນ້ອງເອີຍ ຂອບບຸນຂອບຄຸນ. ໂດຍ. ທາງບຸນກັບທາງແມ່ບຸນທະວີເດີແມ່ເອີຍ. ແມ່ນ ໂດຍ. ຫຼາຍທ່ານຊ່ອຍເຂົ້າມາ ທັງຟືນທັງໄຟ ກັບທາງແມ່ບິ້ງພໍ່ເພັດເນາະ. ແລ້ວກະຊຸມໝ່ອງຊຸບ່ອນເພິ່ນໄດ້ຊົດຊ່ອຍເຂົ້າມາ ແມ່ໃຈດີນຳນະຕິເອີຍ. ໂດຍ. ທີ່ວ່າເພິ່ນປ່ຽນຫຼັງຄາໃຫ້ເຮົາຢູ່ເຮືອນຫັ້ນແຫຼະ. ແມ່ນ ກໍດີໃຈ. ເລີ່ມແລກກໍທີ່ວ່າຊື້ເສົາຊື້ບລັອກໃຫ້ ແລ້ວກໍຫຼາຍໆທ່ານເນາະ ທາງແມ່ລັດແມ່ເຮືອງແດ່ ສູ່ຜູ້ສູ່ຄົນພີ່ນ້ອງເອີຍ. ພຸ້ນແຫຼະ ຕັ້ງແຕ່ແມ່ນ້ອງແມ່ວົງພຸ້ນແຫຼະ. ໂດຍ. ແລ້ວກໍພໍ່ວົງແມ່ແລ່ນ ບຸນຫຼາຍໆເດີພີ່ນ້ອງເອີຍ. ໂດຍ. ນົກນ້ອຍກຳລັງສ້າງຮັງ ກໍຄື ແມ່ນ ເຮືອແຫຼມນີ້ແຫຼະພີ່ນ້ອງເອີຍ. ກໍໂຊກດີທີ່ວ່າຜູ້ໃຫຍ່ເພິ່ນປູທາງໃຫ້. ແມ່ນ. ຕັ້ງແຕ່ນ້ຳໃນກັບແມ່ບຸນທະວີເພິ່ນຊົດຊ່ອຍລູກເຂົ້າມາເນາະ. ໂດຍ. ຖ້າວ່າອີ່ແມ່ເພິ່ນນັ່ງເບິ່ງກໍໄດ້ ຕັ້ງແຕ່ຊ່ອຍເຮືອນຢູ່ປັດຈຸບັນເດີແຫຼມເອີຍ. ແມ່ນ. ມາຮອດປັດຈຸບັນນີ້ ເຫັນລູກ ຍັງຊ່ອຍຢູ່ເນາະ ກ້າວໜ້າ ຫຼືວ່າເຮັດເຮືອນເຮັດຊານ ພໍ່ແມ່ກໍບໍ່ໄດ້ປະບໍ່ໄດ້ຖິ້ມລູກເຕົ້າພີ່ນ້ອງເອີຍ ຮັກແພງ. ແມ່ນ. ກໍດີໃຈພີ່ນ້ອງເອີຍ. ຖາມວ່າລາຕີເພິ່ນຖາມວ່າໄປຮອດໃສ ກໍເລື້ອຍໆນ້ອງເອີຍ. ແມ່ນ. ເຮັດໄປສ່ຳເຮົາມີພີ່ນ້ອງເອີຍ. ໂດຍ ເຮັດໄປເທື່ອລະຂັ້ນຕອນ ແມ່ນ ພີ່ນ້ອງເນາະ. ເພາະວ່າຖ່າຍຄລິບມັນກໍບໍ່ໄດ້ຄືແຕ່ກ່ອນ. ແມ່ນ ມັນກໍເປັນຊ່ວງເວລາເນາະ ພີ່ນ້ອງ. ໂດຍ. ເຮົາກໍຕ້ອງອົດທົນແລ້ວກໍສູ້ພີ່ນ້ອງ ມັນກໍຊິບໍ່ໄດ້ງ່າຍໆຄືແຕ່ເກົ່າເນາະ. ເພາະວ່າໄປກໍຄືຖ້າເງິນເດືອນ. ແມ່ນ. ພີ່ນ້ອງເອີຍ ຖ້າເງິນເດືອນ ແລ້ວກໍວິວເຮົາກໍມັນກໍບໍ່ໄດ້ຫຼາຍພີ່ນ້ອງເອີຍ ຊຸມື້ນີ້. ແມ່ນ. ສອງສາມພັນ ອາໄສລົງຫຼາຍຄລິບເອົາ. ໂດຍ. ໂດຍ ນ້ອຍນັກເນາະ ຊິຮອດໝື່ນວິວເນາະ. ໂດຍ. ໝື່ນສອງໝື່ນແທບຈະບໍ່ໄດ້ພີ່ນ້ອງເອີຍ ສອງສາມພັນວິວ ກໍເກັບຫ້າເກັບສິບໄດ້ພີ່ນ້ອງເອີຍ. ແມ່ນ. ເພາະວ່າແທບຈະບໍ່ໄດ້ກິນຫຍັງ. ໂດຍ. ອົດທົນຊ່ວງນີ້ນະພີ່ນ້ອງ ເພາະວ່າເຮົາລົງມືແລ້ວເດ້ ເຮົາຕັ້ງໃຈຢາກເຮັດເຮືອນເນາະ. ແມ່ນ. ແມ່ນ ຕ້ອງສູ້ໃຫ້ແລ້ວເນາະ ຕ້ອງສູ້ບຸກບືນແຫຼະພີ່ນ້ອງເອີຍ. ເພາະອັນນີ້ກໍຍັງແຕ່ສາບນີ້ ຄັນຊ່າງເພິ່ນສາບ. ແມ່ນ. ກໍລາຄາກໍ 18,000 ລະຕິ. ອໍ ໂດຍ. ກໍຊິບືນໂຕອັນ 18,000 ນີ້ອີກພີ່ນ້ອງເອີຍ. ເພາະວ່າແຕ່ລະຢ່າງກໍເພິ່ນກໍນັ້ນເນາະ ເຮັດຈັ່ງໃດແພງ. ຄັນຈ່າຍເປັນລວມເບິດເລີຍນັ້ນ ຊ່າງລົດເພິ່ນວ່າປະມານ 8-9 ໝື່ນນີ້ແຫຼະ. ອໍ ຄ່າຊ່າງໄດ໋. ໂດຍ. ເຮົາເຮັດໄປເທື່ອລະຂັ້ນ ເຮົາພັດບໍ່ພໍທີ່ເຮົາຈະໄປຊື້ອຸປະກອນທີ່ຈະໃຫ້ຊ່າງເພິ່ນເຮັດຫັ້ນນະ. ແມ່ນ. ຄັນເຮັດແລ້ວບາດດຽວປຸບປັບ ກະທັງຄ່າຊ່າງມັນພັດໜັກເກີນ ເຮົາສູ້ບໍ່ໄຫວພີ່ນ້ອງເອີຍເນາະ. ໂດຍ. ກໍເລີຍວ່າເຮັດໄດ້ສ່ຳນີ້ສ່ຳນີ້ ກໍເຮົາກໍຕ້ອງຫາຕື່ມໃສ່. ແມ່ນ. ເຮັດຄ່ອຍເຮັດຄ່ອຍໄປ. ບັດນີ້ຫ້ອງນ້ຳຫັ້ນກໍຊັກໂຄກຫັ້ນໄດ້ແລ້ວຕອນນີ້. ໂດຍ ໄດ້ແລ້ວເນາະ. ເດັກ ແມ່ນ ກະທໍ່ອັນນີ້ພີ່ນ້ອງ ຊິເປັນທໍ່ເພິ່ນສັ່ງມາ. ອັນນີ້ຫັ້ນ ອັນນີ້ນະຊິໃສ່ທາງໃດແດ່ ຄືວ່າຫຼາຍອັນ? ໃສ່ເບື້ອງນັ້ນແຫຼະ. ອໍ ໃສ່ຂ້າງເບື້ອງນັ້ນພຸ້ນ ທາງໃນພຸ້ນເນາະ. ຊິທາງຂຸດເບື້ອງນັ້ນ. ມີອັນ ໂດຍ ມີຫ້ອງນ້ຳລວມຕ່າງຫາກ. ໂຕຫ້ອງນ້ຳນີ້ນະ ຫົກທໍ່. ອໍ ແຕ່ອັນນີ້ນັ້ນໄດ້ຍິນຊ່າງລົດເພິ່ນເວົ້າ ມາອັນເກັບທໍ່ນ້ຳອັນນັ້ນນະ ທໍ່ນ້ຳເສຍ. ໂດຍ. ໂດຍ. ໃຫ້ມັນລົງນຳກັນເນາະ. ເພາະວ່າເປັນດິນຈັດສັນ ແລ້ວເຮົາບໍ່ຢາກໃຫ້ນ້ຳໄປທົ່ວທີບພີ່ນ້ອງເອີຍ. ກໍຍັງດົນຢູ່ດອກລາຕີເອີຍ. ແມ່ນເນາະ ຄ່ອຍໄປ ຄ່ອຍເຮັດໄປຫັ້ນແຫຼະ. ໂດຍ. ຈັ່ງໃດກໍລູກ ພວກລູກເອົາຄລິບຫຍັງລົງອະເນາະ ພວກລູກ ທີມງານພວກລູກນີ້ແຫຼະ ແມ່ໆກໍເບິ່ງໃຫ້ພວກລູກແດ່ເດີພີ່ນ້ອງເອີຍ. ສາມັກຄີກໍຄືພະລັງເນາະ ເພິ່ນວ່າຮ່ວມດ້ວຍຊ່ວຍກັນເນາະ ສາວແຫຼມເນາະ. ໂດຍ. ຊ່ອຍກັນພີ່ນ້ອງເອີຍ. ສາວແຫຼມກໍຍັງເອົາແນ່ເນາະ ຍັງຢາກເປັນ ເປັນໄຂ້ ເປັນຫວັດເຂົ້າ ໄຂ້. ແຕ່ຈັກໜ້ອຍນີ້ສ່ວນດິນເຈົ້າຂອງແລ້ວກໍຊິອອກປະຕູຄູນພຸ້ນແຫຼະພີ່ນ້ອງເອີຍ. ໄປເບິ່ງທາງພຸ້ນກ່ອນເນາະ. ພໍ່ເຖົ້າເພິ່ນກະ ວານນີ້ກະລຸຍກອງຟືນເນາະ ມື້ນີ້ອີກ ຈັກວ່າແລ້ວແລ້ວບໍ່ຈັກ. ໄມ້ຖືກມືເພິ່ນບໍ່? ໂດຍ. ຕັດຟືນຕັດໄມ້ກໍຊິເອົາ ຜູ້ເຖົ້າຊ້ຳເນາະ ທີ່ວ່າຈັ່ງໃດ ຕັດອັນນັ້ນແລ້ວມັນກໍຊຸຍມາໃສ່ຕົວເອງ. ແມ່ນ. ບັດຍາມມັນຊິຫຼຸດລົງເນາະ ມັນຕົກມາໃສ່ໄດ້ ຄັນເຮົາບໍ່ລະວັງ. ໂດຍ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດມາມື້ນີ້ກະມາຫາອ້າຍພາມີກັບປ້າແຫຼມ ກະມີລາງວັນມາມອບໃຫ້ໄດ໋ມື້ນີ້. ລາງວັນອັນໃດ? ໄປເຮັດຫຍັງເນາະ ຄືໄດ້ລາງວັນ? ໄປເຮັດຫຍັງເນາະ ຄືໄດ້ລາງວັນ? ສວນດິນຕິ? ສວນດິນບໍ່? ສວນດິນບໍ່? ໂອ້ ສວນດິນຢູ່ກໍມີລາງວັນ. ໂດຍ ຄ່າສວນດິນນີ້ບໍ່ຈັກ. ແມ່ນບໍ່? ໂດຍ ກະພີ່ນ້ອງເນາະ ກະມີທັງແມ່ໃຈດີໃຈບຸນເພິ່ນຫັ້ນແຫຼະ ເພິ່ນກະບໍ່ປະສົງອອກຊື່ອອກນາມດອກເນາະ ກະຕັ້ງແຕ່ພາກັນຊ່ອຍກັນເຮັດເຮືອນໃຫ້ເອື້ອຍສາຫັ້ນແຫຼະ. ແມ່ນ ເພິ່ນກະຢາກໃຫ້ຄ່ານ້ຳມູກນ້ຳມັນ. ໂດຍ. ພໍໄດ້ຊື້ຢູ່ຊື້ກິນໃນຄອບຄົວເນາະ. ໂດຍ. ສຳລັບເຮົາພີ່ນ້ອງກະ ປ້າ ຖ້າໄປເຮັດວຽກນີ້ກະບໍ່ແມ່ນເປັນເດືອນພຸ້ນບໍ່ຈັກ ເດືອນ ລ້ານປາຍນີ້ກະເນາະ. ລ້ານພຸ້ນບໍ່? ແມ່ນ. ປາຍແລ້ວ ພີ່ນ້ອງ. ໂດຍ. ອັນນີ້ຊິເປັນຂອງປ້າແຫຼມເດີໂຕນີ້. ໂຕໃດຂອງຂ້ອຍນະ? ໂດຍ. ອັນນີ້ຂອງອ້າຍພາມີເນາະ. ໂດຍ. ເທົ່າໃດນີ້? ນັບເບິ່ງກ່ອນເດີວ່າຄົບບໍ່. ໂດຍ. ຈຳນວນເທົ່າໃດກໍເພິ່ນຝາກມາ? 1,056,000 ບໍ່? 1,056,000. ໂດຍ. 50 ດອນ. 50 ດອນ. ໂດຍ. ຄົບບໍ່? 1,069,000 ນະຕິ. ອໍ 1,069,000 ເນາະ. ໂດຍ. ເປັນເງິນກີບເຮົາພີ່ນ້ອງເອີຍ. ແມ່ນ. ນີ້ເດີແມ່ໆເອີຍ ພວກລູກໄດ້ຮັບໄປເດີເນາະ ເງິນຈຳນວນນີ້. ໂດຍ. 50 ດອນເນາະລາຕີເນາະ. ແມ່ນ. ໂດຍ. ແລ້ວພີ່ນ້ອງ. ເງິນຈຳນວນນີ້ ໂດຍ ພີ່ນ້ອງເອີຍ ທາງບ່າວພາມີເນາະ ໂດຍ ກະຊິໄປຊື້ຊາຍເນາະ ໄດ້ຊາຍ ໄດ້ຊາຍແລ້ວ ກະຊື້ມາເພີ່ມອີກເນາະ ຊື້ຊາຍລົດໜຶ່ງ ເພາະວ່າ ໂດຍ ຊື້ຊາຍມາສາບພີ່ນ້ອງເອີຍ. ນີ້ແຫຼະເນາະ ເງິນຈຳນວນທີ່ວ່າແມ່ໃຈດີກັບພໍ່ໃຈດີເນາະພີ່ນ້ອງເນາະ ເພິ່ນເຄີຍຜ່ານບ່າວພາມີເຮັດຕູບໃຫ້ເອື້ອຍສາ. ອໍ ໂດຍ ໂດຍ ເພິ່ນກະ ເພິ່ນກະສົມທົບເນາະ ສົມທົບມາ. ໂດຍ ເພິ່ນຊ່ອຍບ່າວພາມີ ຫຼືວ່າກັບເອື້ອຍແຫຼມພີ່ນ້ອງເອີຍເນາະ. ໂດຍ ຈຳນວນນີ້ລູກກະຊິໄດ້ຊື້ໃນສິ່ງທີ່ຈຳເປັນເດີແມ່ເດີ. ຈັ່ງໃດກໍຂໍໃຫ້ພໍ່ກັບແມ່ ໂດຍ ຢູ່ດີມີແຮງ ພົບພໍ້ແຕ່ຄວາມສຸກຄວາມຈະເລີນເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເດີ. ທີ່ຈຳນວນນີ້ທີ່ແມ່ຊ່ອຍລູກມາ ລູກກະຊິບໍ່ໄດ້ໃຊ້ຈ່າຍທາງອື່ນ ທາງທີ່ວ່າເສຍຫາຍເນາະ ກະຊິໂມະໃສ່ເຮືອນ ໃຫ້ມີບ່ອນຢູ່ບ່ອນເຊົາເນາະ. ກໍຂອບຄຸນ ໂດຍ ພໍ່ກັບແມ່ຫຼາຍໆເດີ. ຂໍໃຫ້ພະເຈົ້າອວຍພອນນຳແມ່ເດີ. ໂດຍ ສາ ທຸ ຈັ່ງໃດກໍຂອບບຸນຂອບຄຸນພໍ່ໃຈດີ ແລະກໍແມ່ໃຈດີຫຼາຍໆເດີ ທີ່ຝາກເງິນມາໃຫ້ລູກໃຫ້ຫຼານ. ໂດຍ ກໍຂໍໃຫ້ພໍ່ແມ່ຢູ່ດີມີແຮງ ພະເຈົ້າອວຍພອນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີ. ສາ ສາທຸ ສາທຸ ໂດຍ ຈັ່ງໃດກະດີໃຈນຳພີ່ນ້ອງເອີຍເນາະ. ຜູ້ເພິ່ນມາສົ່ງເຄື່ອງແລ້ວທາງນັ້ນກະໄດ້ ໂດຍ ມາສົ່ງເຄື່ອງເຮືອນແມ່ບີມບໍ່? ໂດຍ ແມ່ນ ສະບາຍດີເດີພີ່ນ້ອງເດີ. ໂດຍ ບໍ່ມີໄປລັດເອົາເຄື່ອງ ເພິ່ນໄປລັດເອົາເຄື່ອງ ເພິ່ນມາສົ່ງທາງພຸ້ນພີ່ນ້ອງເອີຍ ມີທາງເຂົ້າມາ. ຈັ່ງໃດກະ ຈັກໜ້ອຍກະຊິພາກັນໄປວຽກພຸ້ນແຫຼະພີ່ນ້ອງເອີຍ ບັດນີ້ກະເນາະ. ໂດຍ ເພາະວ່າຕອນນີ້ກະສວຍເຕີບແລ້ວພີ່ນ້ອງ ມາເຮັດວຽກຕົວເອງກ່ອນເນາະ. ໂດຍ ເຂົ້າມາທາງນີ້ພີ່ນ້ອງ ບາດນີ້ເນາະ ປາຕິໂຕ ທາງຫ້ອງຄົວໄດ໋ພີ່ນ້ອງ. ທາງນີ້ກະເພິ່ນເທພື້ນແລ້ວ ເທໄດ້ຫຼາຍມື້ແລ້ວແຫຼະພີ່ນ້ອງເນາະ. ເຮົາກະບໍ່ໄດ້ເຂົ້າມາເບິ່ງມື້ກ່ອນນະ ເພິ່ນມາໂບກເສົາພີ່ນ້ອງ. ມື້ນີ້ກະເດ້ ເພິ່ນໂບກເສົາທາງໃນ ຕິໂຕ ສວຍງາມແຮງ. ທາງນີ້ກໍຊິເປັນທາງຫ້ອງນ້ຳພີ່ນ້ອງ ທາງນອກກະຫ້ອງຄົວເນາະ. ພໍດີງາມພີ່ນ້ອງ ຫ້ອງນ້ຳກະກວ້າງຂວາງ ພໍດີຢູ່. ເພິ່ນຂຶ້ນໂບກເສົາທາງເທິງ. ມີແຕ່ວ່າຈັ່ງໃດກໍມີແຕ່ວ່າຊິໄປ ພາກັນໄປວຽກແຫຼະພີ່ນ້ອງເອີຍ. ບາດນີ້ກໍເນາະ ພາມາທາງທີ່ດິນອ້າຍພາມີເພິ່ນພີ່ນ້ອງເອີຍ. ທາງຊ່າງເພິ່ນກໍມາໂບກເສົາ ມາຜູ້ດຽວມື້ນີ້ ເພິ່ນກໍໄປວຽກເນາະ ເຮັດໄປເທື່ອລະຢ່າງພີ່ນ້ອງເອີຍ. ທາງນີ້ກໍໄດ້ ໂດຍ ຈັ່ງໃດມີແຕ່ວ່າຄລິບນີ້ກໍຊິຂໍລາໄປກ່ອນເດີພີ່ນ້ອງເດີ. ຖ້າພົບພໍ້ຄລິບໜ້າເນາະ. ໂດຍ ຈາກຄລິບນີ້ລາໄປແລ້ວເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.